ໄດ້ນະ ຍົກເອົາກ້າມ ລອງເບິ່ງດູ. ວ້າວ ໂອ້ ເວີຍ ບໍ່ໄດ້ພໍດາວພຸ້ນ. ປະມານໄດ້ບໍ່ 30 ໂລ. ໂອ້ຍ ສາຍໄຟ ສາຍໄຟ. ຢູ່ກັບລູກສາວ ແລ້ວມີລູກສາວແລ້ວ ທາງລູກຫັ້ນເອົານ້ອງ ທາງແມ່ເອົາອ້າຍ. ໂອ້ ແມ່ເຈົ້ານະເອົາອ້າຍລູກເຂີຍເນາະ. ແມ່ນ. ໂອ້ ຄືວ່າຫາກໍເອົາປີນີ້ຊະບໍ? ແມ່ນ. ຈັກມັນເຂົາເປັນແນວໃດ ເຮົາກໍຍັງງົງຢູ່ນີ້. ເຈົ້າກໍງົງ. ຈັກແມ່ນເຂົາເອົາແນວໃດໄດ້. ເມຍນະມີຫົກຄົນແລ້ວ. ຫົກຄົນລະເອົາປະເອົາຖິ້ມ. ອໍ. ແມ່ເຮົາກໍອົດອີ່ຫຼີລໍ ສັງກໍໄດ້ຖິ້ມແລ້ວ. ແມ່ນະ ລາວໄລ່ຂ້າຄູ່ມື້. ອ້າວ. ຕອນເຮົາຢູ່ຫັ້ນ ຕຳອິດຫັ້ນ ເຮົາຊິເອົາ ເບິ່ງແດ່ ມືດຝົນມາແລ້ວ ມື້ນີ້ຂ່າວຝົນຊິຕົກບັດນີ້. ອາກາດສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພໍ້ກັນກັບຊ່ອງສາວບຸນມາບ້ານເຮົາອີກແລ້ວພີ່ນ້ອງເອີຍ. ໄປເບິ່ງແປ້ນກັບບ່າວແກ້ວ ກໍເລີຍໄປຊື້ຖ່ານມາໃຫ້ທາງນ້ອງອາເບີຍເລີຍເນາະ. ຝົນຕົກກະເຢັນສະບາຍ ເຢັນກະຊຸ່ມກະຊວຍພີ່ນ້ອງເອີຍ. ຢູ່ກະສະບາຍ ມັນອາກາດເຢັນເນາະ ຕົກມາກາງຄ່ຳຄືນກະນອນສະບາຍ. ເພາະວ່າທາງຝົນຕົກມາແບບຊີ້ກະເຢັນສະບາຍ ແຕ່ອາກາດຮ້ອນນີ້ ປູ້ໂທ້ ລະດູມັນມາພີ່ນ້ອງເອີຍ ບໍ່ໄດ້ຢ້ານຫຍັງເນາະ ຢູ່ໃຕ້ຟ້າມີແຕ່ແດດກັບຝົນ ເພິ່ນວ່າ. ແດດບໍ່ອອກກໍແມ່ນຝົນຕົກເນາະ. ຈັ່ງໃດກະພົບພໍ້ກັນມື້ນີ້ເນາະ ສາວບຸນກະໄປຊື້ຖ່ານມາໃຫ້ທາງນ້ອງອາເບີຍ ແລະ ທີ່ຜູ້ໃຫຍ່ເພິ່ນຢາກໃຫ້ນ້ອງເຮັດຄົວ ເຮັດກິນລອງເບິ່ງ ຢູ່ຄົນດຽວມັນຊິໄດ້ບໍ່. ເພິ່ນໃຫ້ສາວບຸນຊື້ຖ່ານມາແຕ່ເຊົ້ານີ້ແຫຼະ ເຂົາບໍ່ຂາຍ ສາວບຸນເລີຍເຂົ້າໄປຊື້ຢູ່ນີ້ ຊື້ຢູ່ນີ້ແຫຼະ. ພໍດີຊື້ມາໃຫ້ທາງນ້ອງອາເບີຍສາມສອບເນາະ. ກ່ອນອື່ນ ສາວບຸນຂໍຂອບບຸນຂອບຄຸນທາງເອື້ອຍໃຈດີຫຼາຍໆ ຫຼືວ່າທາງເອື້ອຍພອນເນາະ ທີ່ຢູ່ທາງເມກາພຸ້ນແຫຼະ ທີ່ໃຫ້ສາວບຸນເປັນສະພານບຸນໃຫ້ເດີເນາະເອື້ອຍເນາະ. ຂອບບຸນຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ສາທຸ. ເພາະວ່າສາວບຸນກໍເປັນສະພານບຸນໃຫ້ເພິ່ນນີ້ແຫຼະເນາະ. ທາງເຮືອນນ້ອງອາເບີຍ ເລື່ອງໄມ້ເລື່ອງຕອກກໍແລ້ວກໍຈັ່ງວ່າກັນ ເອົາເຄື່ອງຄົວມາໃຫ້ນ້ອງກ່ອນ ເພາະວ່າຊ່ວງນີ້ລະດູຝົນຕົກມາ ໂອ້ ເອົາໄມ້ກະມາກະ ມັນຊ່າງເຂົາຍັງບໍ່ໄດ້ຕົກລົງກັນ ເອົາມາກະຈັກຊິເປັນຈັ່ງໃດພີ່ນ້ອງ ເຮັດເຮືອນຍາມຝົນ ເພາະວ່າຊ່າງກໍໄປໄຮ່ໄປນາເບິດແລ້ວເນາະ. ຖາມຊ່າງທາງອັນບ່າວແສນເອົາເບີໃຫ້ ເພິ່ນກະ ບຸນທັກໄປຫາເພິ່ນແລ້ວ ແຕ່ເພິ່ນກໍຍັງບໍ່ໄດ້ໃຫ້ຄຳຕອບແນວໃດ. ເອີ້ນທາງນ້ອງອາເບີຍມາເອົາຖ່ານກ່ອນ ເພາະວ່າມືດຝົນມາແລ້ວຫັ້ນນະພີ່ນ້ອງເນາະ. ຂອບຄຸນຂອບຄຸນ FC ເດີ ທີ່ໃຫ້ກຳລັງໃຈສາວບຸນສະເໝີມາ. ຂອບຄຸນຂອບຄຸນທຸກໆຄົນ ບໍ່ວ່າເອື້ອຍຫຼືອ້າຍ ບໍ່ວ່າແມ່ເນາະ ທີ່ຕິດຕາມມາໃຫ້ກຳລັງໃຈ ບໍ່ວ່າທາງສາວບຸນໄປໃກ້ຫຼືໄກ ເພິ່ນກໍຕາມໃຫ້ກຳລັງໃຈສາວບຸນສະເໝີເນາະ ທັງເອື້ອຍທັງອ້າຍ ແລ້ວກະແມ່ ມາທີ່ວ່າບໍ່ປະບໍ່ຖິ້ມສາວບຸນເນາະ. ຂອບຄຸນຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ. ໄປ ດຽວຊິເອີ້ນທາງນ້ອງອາເບີຍ ກໍຜູ້ຄຶ້ມຟ້າສະໜ້າຝົນມາເລີຍ. ປາດໂທ້ ໂອ້ ໂອ້ໂຕ ເບິ່ງແດ່ ເບິ່ງແດ່ ຄືມາຄັກມາແນ່ແທ້ອັນນີ້. ໂອ້ ໂອ້ ສະບາຍດີ. ໂດຍ ສະບາຍດີ. ແມ່ນຫຍັງ ເຮັດຫຍັງຫັ້ນນະ ແຊວໆຢູ່? ພາກັນກິນເຂົ້າ. ກິນເຂົ້າອີກແລ້ວ. ແມ່ນ. ເຈົ້າກໍກິນ? ບໍ່. ອໍ ເພາະວ່າກິນແລ້ວ. ກິນແລ້ວ. ເປັນຈັ່ງໃດລະ? ປ້າ ເທິງຟ້າ ນີ້ຖ່ານ ຊື້ຖ່ານມາໃຫ້ ແບກໄປໄດ້ບໍ່? ໄດ້. ໄດ້ຢູ່ ບໍ່ມີລໍ້ເນາະ. ເອົາ ລອງແບກເບິ່ງດູ. ເອົາ ນີ້ເດ້ແມ່. ບໍ່ ມັນໃຫຍ່ໂພດ ອັນນີ້ນະ ມັນເປັນຫຼັກຮົ້ວເດ້. ສັງກະສີຫັ້ນເດ້. ບໍ່ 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 ຫາໄມ້ ດຽວເອົາໂຈມໄປໄວ້ກ່ອນ ຢ້ານຝົນຕົກ ດຽວຈັ່ງຫາໄມ້ມາຮອງ ດຽວຊິບອກວິທີຮອງ. ເຂົ້າໃນເລີຍ. ໄປໂຈມມາເບິດໂລດ. ປະມານຈັກໂລ? ປະມານ 20 ປາຍໂລ. ແມ່ນດອກ. ນີ້ໄມ້ໂຕນີ້ເອົາໄປໃສ່. ຫາກະເຂົ້າມາສອງສອບ ຍັງອີກສອບໜຶ່ງ. ຊິຈັດຄົວໃຫ້ລາວ. ຈັດຄົວໃຫ້ຕັ້ງຢູ່ນີ້ ດຽວອີກສອບໜຶ່ງຊິມາມ້ຽນແຈນີ້ເນາະ ຊິມ້ຽນແຈນີ້ສອບໜຶ່ງ ດຽວຫາໄມ້ມາຮອງຂຶ້ນກ່ອນ ຫຼືວ່າເຮົາຊິນອນໄວ້ນີ້ກໍໄດ້ ເປັນຄົວໃຫ້ນ້ອງເພິ່ນ ໝໍ້ແຫກແຕກກະໂພະ. ລອງຍົກຂຶ້ນເບິ່ງເດີ ຄັນວ່າຍົກຂຶ້ນຫົວໄດ້ ແມ່ນໄປທຳງານປູນໄດ້ນະ ຍົກເອົາກ້າມ ລອງເບິ່ງເດີ. ວ້າວ ເວີຍ ບໍ່ໄດ້ພໍດາວ ປະມານໄດ້ບໍ່ 30 ໂລ. ໂອ້ຍ ສາຍໄຟ ສາຍໄຟ ເກັ່ງ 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 ຜູ້ເອົາໄປແຈນັ້ນ ໄດ້ບໍ່? ຕັ້ງມ້ຽນ ເພາະວ່າຢ້ານຕ້ອງເອົາໄມ້ຮອງ ເຮົາຢ້ານອັນ ຫາໄມ້ມາໃໝ່ມາຮອງອີກເດີ ເພາະວ່າເຮົາ ບັດຝົນຕົກມາແລ້ວມັນຊິໄຫຼໃສ່. ຮຽບຮ້ອຍແມ່ນບໍ່? ມາພີ້ ຊິບອກນີ້ ຊິບອກເວລາເຮົາໃຊ້ແລ້ວເນາະ. ເຮົາໃຊ້ຖ່ານແມ່ນບໍ່? ເຮົາໃຊ້ໄຟ ສົມມຸດວ່າມັນຍັງແດງຢູ່ ແບບວ່າເຮົາບໍ່ໄດ້ເຮັດກິນນະ ເຮົາກະເຂີ່ຍອອກມາມອດໄວ້ຖ່ານ ເພື່ອປະຢັດ. ເບິ່ງໄດ໋ ເຈົ້າຕັ້ງເຕົາໃກ້ ຢ້ານຖ່ານມັນແຕກໃສ່ເດີ. ມັນລະບໍ່ໄໝ້ບໍ່ບາ ແມ່ນ ໂອ້ ມັນບໍ່ໄໝ້ຮອດ ໄໝ້ຮອດ ກະຊິເອົາອອກບໍ່ທັນແລ້ວເນາະ ໄໝ້ຮອດເຮືອນພຸ້ນແລ້ວ. ເຮົາໜຶ້ງເຂົ້າຢູ່ນີ້ ເພິ່ນຢ້ານມັນນະ ເພິ່ນກໍເອົາອອກດອກ. ເຮົາຊິໜຶ້ງເຂົ້າຢູ່ໃນ ຄັນຝົນຕົກ ຝົນບໍ່ຕົກ ເຮົາອອກໜຶ້ງຢູ່ນອກກໍໄດ້. ຍາກ ມັນແດດ. ນີ້ເດ້ ເຮົາເຮັດຢູ່ຂ້າງນີ້ ນີ້ ຕັ້ງຢູ່ຂ້າງນີ້ກໍໄດ້ເດີ. ນີ້ເຈົ້າເຮັດນີ້ມັນພຽງໆ ລະຫາໄມ້ມານີ້ ບາດເຮົາໜຶ້ງແລ້ວ ລະເຮົາໂຈມເຂົ້າມາເດີ. ໄດ້. ນີ້ ເພາະວ່າມັນເປັນເຕົາຢູ່. ສຽງຟ້າດັງພີ່ນ້ອງເອີຍ. ມາແລ້ວ. ເອົາ ໄຟບໍ່ໄດ້ດັບຕິນີ້? ໂອ້ ລົມຫ້ວຍໆ ໄດ້ນີ້. ພີ່ນ້ອງເອີຍ ຍົກຖ່ານຂຶ້ນໄປກີ້ນີ້ ໃຊ້ ຄັນວ່າມັນມີຟືນກໍຫາຟືນມາໄວ້ຊ້ອນນຳເດີ. ຄືບ່າວແກ້ວເຫັນບໍ່ ລາວຍັງຫາຟືນມາໄວ້ເພື່ອມີໜໍ່ໄມ້ໜໍ່ຕອກ. ເຂົາກິນເຂົ້າກັບປີ້ງໄກ່ແລ້ວ ປີ້ງໄກ່ປາທູ. ໂອ້ ແຕ່ເຈົ້າກິນປາກະປ໋ອງອີ່ມລະ. ແມ່ນ. ໂອ້ ກິນອີ່ມແລ້ວ ໃຜຊິກິນນຳໄດ້ເນາະ. ແກງໜໍ່ໄມ້ເດ້ ເມຍບ່າວແກ້ວ ອັນລາວນັ້ນ. ເມຍບ່າວແກ້ວ. ອ່ະ ແມ່ນລາວວ່າເມຍບ່າວແກ້ວແກງຫະ. ແມ່ນຫັ້ນແຫຼະ. ເຈົ້າຮູ້ຕິແກງໜໍ່ໄມ້ແບບໃດ? ຮຽນເຮັດເດີ ມີຂອງເຮົາແລ້ວລອງເບິ່ງ. ແຕ່ກີ້ໃຜເຮັດໃຫ້ເຮົາກິນ? ແມ່ນບໍ່? ແຕ່ກີ້ເຈົ້າແກງ ເຈົ້າແກງບໍ່? ແມ່ນ. ເອົາ ເຈົ້າລອງເບິ່ງເດີ ເບິ່ງເດີ. ໂດຍ ເຈົ້າລອງເຮັດເບິ່ງ. ເຮົາເຮັດເອງ ເຮົາຈັ່ງຊິເປັນຜູ້ໃຫຍ່ຂຶ້ນ. ຕໍ່ໄປກໍຕ້ອງມີຄອບມີຄົວເດ້ຄົນເຮົາ. ຊິແລ້ວ ບັດເມຍໄດ້ລູກນ້ອຍ ເພາະວ່າບໍ່ເປັນເຮັດກິນ ພາກັນອົດແຫຼະ. ແມ່ນ ຈັ່ງຊັ້ນລະ ເຮົາຕ້ອງເຮັດແລ້ວ. ເທື່ອເມຍຍາກລູກ ເບີຍ ວ່າ ເຮົາກໍຕ້ອງຊ່ອຍເມຍ ບໍ່ແມ່ນຊິໄປໃຫ້ແຕ່ເມຍເຮັດ. ຊິແລ້ວຜູ້ໃຫຍ່ເພິ່ນກໍທຸກຢ່າງກໍແມ່ນເພິ່ນຊື້ໃຫ້ເຮົາເນາະ. ໂດຍ. ເພິ່ນຢາກໃຫ້ເຮົາມີ ຢາກໃຫ້ມີເຮືອນມີຊານ ຢາກໃຫ້ມີແນວໃຊ້ແນວສອຍຊີ້ແຫຼະ. ເຈົ້າວ່າແນວໃດຊະ? ໂດຍ. ຂົນຖ່ານເຂົ້າແລ້ວແຫຼະພີ່ນ້ອງເອີຍ ເບິ່ງເດີ ຢ້ານຖ່ານມັນເຕັ້ນ ໄຟມັນເຕັ້ນໃສ່ຖ່ານນະ. ໂດຍ. ຄືຂ້ອຍເວົ້າຫັ້ນແຫຼະ ເອົາອອກດັງຢູ່ນອກກໍໄດ້ ຖ້າຝົນບໍ່ຕົກ. ແຕ່ເຮົາແລ້ວລະເຮົາກໍໂຈມເຂົ້າມາ ບໍ່ແມ່ນປະຫັ້ນເດ້. ໂດຍ. ເຕົາມັນເປື່ອຍເດ້ ມັນຖືກຝົນ. ເປັນຈັ່ງໃດບັດນີ້ ຄວາມຄິດທີ່ຊິມີຄົວເປັນຂອງຕົວເອງ ບັດນີ້ຊິເຮັດເອງ? ກະດີໃຈທີ່ວ່າເຂົາມາຊ່ວຍອາເບີຍໃນວັນນີ້ ແຕ່ວ່າກະອາເບີຍກໍພູມໃຈ ເພາະວ່າສ່ຳນີ້ກະສ່ຳວ່າຊິໄດ້ຄົບໝົດທຸກຢ່າງແລ້ວ. ແຕ່ກະຄຳວ່າປັນຍາ ນ້ອງອາເບີຍນີ້ຫາເອງໜ້າຈະບໍ່ໄດ້ ໃນຊີວິດນີ້ໜ້າຈະບໍ່ໄດ້. ຕ້ອງຊີວິດໜ້າພຸ້ນແຫຼະ ຄຳວ່າຊິໄດ້. ຊາດໜ້າບໍ່? ຊາດໜ້າພຸ້ນແຫຼະ. ຊາດໜ້າກໍຈັກຊິໄດ້ບໍ່ໄດ້. ຊາດໜ້າກໍຈັກຊິໄດ້ມາເກີດອີກຈັກບໍ່ຈັກ. ເອົ້າ ເຮີ້ຍ ຊ່າງວ່າ. ຄົນເຮົາມີຊາດດຽວເດ້ ບໍ່ໄດ້ວ່າຕາຍແລ້ວໄປເກີດ. ຄັນຕາຍແລ້ວໄປເກີດຄືພໍ່ເຮົາເວົ້າ ໂອ້ ກໍພໍຕາຍແລ້ວກຸ້ມຄ່າວ່າ ຕາຍແລ້ວໄປເກີດສອງສາມຄົນພຸ້ນວ່າໄດ໋. ກໍເກີດແຫຼະ ແຕ່ເຮົາບໍ່ຈື່ຊື່ໆ. ບໍ່ຈື່ຊາດເນາະ. ແມ່ນ ເຮົາບໍ່ຈື່ ມັນກໍໄດ້ໄປເກີດຢູ່ດອກ. ຖ້າເຮົາເຮັດບຸນຫຼາຍ ເຮົາກໍມີບຸນ ຄັນເຮົາບໍ່ສ້າງບຸນກຸສົນກໍບໍ່ມີບຸນ. ຄືເກົ່າຫັ້ນແຫຼະ. ແມ່ນ ເຮົາກໍສ້າງຄຸນງາມຄວາມດີຫັ້ນແຫຼະ ຄືຜູ້ໃຫຍ່ເພິ່ນມາຊ່ວຍນີ້ແຫຼະນີ້ ເຈົ້າກໍຈື່ ຜູ້ໃດເພິ່ນມີຊື່ ເຈົ້າກໍຈື່ໄວ້ ເຈົ້າຈຳໄດ້ບໍ່ຊະ ຜູ້ໃຫຍ່ທີ່ທາງຂ້ອຍຊ່ອຍ? ຈຳໄດ້ບໍ່? ແມ່ພອນ ທ່ານກໍແມ່ນແລ້ວ ເພິ່ນແຫຼະ ແມ່ພອນ ໂດຍ ເອົາ ຂອບບຸນຂອບຄຸນແມ່ພອນດູ. ຂອບບຸນຂອບຄຸນເດີ ທາງແມ່ພອນທີ່ມາຊ່ວຍອາເບີຍ ທີ່ມາຊື້ຖ່ານໃຫ້ອາເບີຍມື້ນີ້ ຂໍໃຫ້ເພິ່ນຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ. ຂໍໃຫ້ແມ່ໄດ້ແລ້ວ ໃຫ້ໄດ້ຫຼາຍກ່ອນເກົ່າ ຂໍໃຫ້ແມ່ຖ່ານມື້ເຊົ້າ ໃຫ້ໄດ້ເຂົ້າມື້ແລງ ສາທຸ. ໂດຍ ເອົາ ຂອບບຸນຂອບຄຸນເພິ່ນຫຼາຍໆ ເຮົາກໍມີແຕ່ຄວາມອວຍໄຊໃຫ້ພອນຫັ້ນແຫຼະ ບໍ່ມີຫຍັງຊິຕອບແທນບຸນຄຸນແມ່. ໂດຍ ທາງແມ່ພອນເພິ່ນເນາະ ທີ່ວ່າຊ່ວຍນ້ອງອາເບີຍກໍຫຼາຍຢ່າງໃດ ໂດຍ ທີ່ມາທາງຂ້ອຍນີ້ກໍໄດ້ຫຼາຍຢ່າງຢູ່ນີ້ ດຽວຊິຊື້ໄມ້ອີກນີ້ ໄມ້ເສັ້ນນີ້ ໂດຍ ພຽງແຕ່ຍັງບໍ່ທັນໄດ້ຊື້ຊື່ໆ. ໂດຍ ເຈົ້າກໍຖືວ່າບຸນວາສະໜາເຈົ້າກໍມີແຫຼະແບບນີ້. ມີແຕ່ເຮັດໂຕດີໆເດີບັດນີ້ເດີ. ໂດຍ ຢ່າໄປທົ່ວທີບທົ່ວແດນເດ້ ບໍ່ນຳຫາແລ້ວບັດນີ້. ໂດຍ ແມ່ເດ້ ໂທມາຫຼິ້ນນຳຢູ່ບໍ່? ແມ່ເຈົ້າຜູ້ຢູ່ພຸ້ນ ແມ່ແທ້ໆເຈົ້າ. ເຮົາບໍ່ໄດ້ມີເບີ ໂອ້ ບໍ່ໄດ້ມີເບີເພິ່ນ. ເຮົາບໍ່ລືມເມົາ ມື້ຫັ້ນເມົາຢາກເມືອ. ຢາກເມືອໂພດ. ແມ່ນ ກໍເລີຍລືມເອົາເບີເພິ່ນ. ແມ່ນ ຢ້ານບໍ່ທັນລົດໂດຍສານກັບບັດ. ເຫັນຄືວ່າຄັນວ່າເຮືອນແລ້ວນີ້ ຢາກໃຫ້ແມ່ມາຢູ່ນຳຊະບໍ່ ເຈົ້າວ່າ? ໂດຍ ກະຄັນແມ່ຢູ່ທາງພຸ້ນບໍ່ໄດ້ ມາຢູ່ນຳເຮົາກໍໄດ້. ໂອ້ ເຮົາກໍເອີ້ນແມ່ຄືເກົ່າ. ຄັນລາວບໍ່ມາຢູ່ກໍຄືວ່າແຫຼະ ລາວຢູ່ໄດ້ກັບຜົວລາວກໍແລ້ວແຕ່ລາວ. ແລ້ວແຕ່ລາວຊິຄິດເອົາ. ຄັນວ່າເພິ່ນຢູ່ພຸ້ນບໍ່ໄດ້ກໍໃຫ້ມາຢູ່ພີ້ ເພິ່ນກໍເປັນແມ່ເຮົາເນາະ. ໂດຍ ລາວຢູ່ພຸ້ນນະ ລາວຢູ່ກັບລູກສາວບໍ່? ລາວບອກຄືວ່າ ຢູ່ກັບລູກສາວ ລາວມີລູກສາວ ລາວ ທັງລູກຫັ້ນເອົານ້ອງ ທັງແມ່ເອົາອ້າຍ. ໂອ້ ແມ່ເຈົ້ານະເອົາອ້າຍລູກເຂີຍເນາະ. ແມ່ນ. ໂອ້ ຄືວ່າຫາກໍເອົາປີນີ້ຊະບໍ? ແມ່ນ. ຈັກມັນເຂົາເປັນແນວໃດ ເຮົາກໍຍັງງົງຢູ່ນີ້. ເຈົ້າກໍງົງ? ຈັກແມ່ນເຂົາເອົາແນວໃດໄດ້. ເອົາແນວໃດຄືແນວເພິ່ນມັກກັນ. ໂອ້ ແມ່ເຈົ້ານະເອົາອ້າຍລູກເຂີຍ. ແມ່ນ. ໂອ້ ແລ້ວຊິເອີ້ນກັນແນວໃດບາດນີ້ເນາະ? ຈັກ. ລາວມັກເດ້ສະ ເຮັດແນວໃດສະ? ກໍແນວຄວາມມັກຄວາມຮັກ ລາວກໍຫ້າມລາວບໍ່ໄດ້. ແມ່ນ. ຜົວເພິ່ນນະບໍ່ໄດ້ເຄີຍມີລູກມີເມຍມາກ່ອນບໍ່ສະ? ມີຫົກຄົນລະ. ໂອ້ ລູກລາວນະ? ເມຍ. ເມຍນະມີຫົກຄົນແລ້ວ? ຫົກຄົນລະເອົາປະເອົາຖິ້ມ. ອໍ ແມ່ເຮົາກໍອົດອີ່ຫຼີ ລໍສັງກະໄດ້ຖິ້ມແລ້ວ. ແມ່ນະ ລາວໄລ່ຂ້າຄູ່ມື້. ອ້າວ ຕອນເຮົາຢູ່ຫັ້ນ ຕຳອິດຫັ້ນ ເຮົາຊິເອົາໂດນພື້ນຕີລາວ. ເອົາເຮີ້ຍ ຍ້ອນວ່າ ອັນນ່າ ວ່າເຮົານອນກັບແມ່ເຮົາ ວ່າແມ່ແທ້ໆ ມັນຊິເຮັດກັນລົງຄໍບໍ່? ໂອ້ ລາວເວົ້າວ່າເຈົ້ານະໄປນອນນຳແມ່. ແມ່ນ ເພິ່ນລະມ່ວນດອກ ກິນເຫຼົ້າພຸ້ນເລາະກາງບ້ານ. ປະໃຫ້ແມ່ນອນຄົນດຽວໃນເຮືອນ ເຮົາກໍມານອນນຳ. ໂອ້ ແຕ່ຂ້ອຍ ແຕ່ກໍຖ່າຍໄວ້ຢູ່ນຳໂທລະສັບ. ຖ່າຍໄວ້ແລ້ວ ເອົາໄປໃຫ້ເຂົາກັອບປີ້ຢູ່ບໍ່ ມື້ຊິເອົາເມືອນະ? ບໍ່. ຄືບໍ່ໄປກັອບປີ້ໄວ້ຫຼາຍໃບ? ໂອ້ຍ ອາເບີຍເນາະ. ໂອ້ ເຈົ້າໄປຢູ່ນຳເພິ່ນດົນເຕີບບໍ່ຕອນນະ? ດົນເຕີບ. ເພິ່ນ ຕອນພໍ່ເຮົາຕາຍທຳອິດໆ ເຮົາໄປຢູ່. ໂອ້ ຕອນພໍ່ຕາຍທຳອິດໄປຢູ່ນຳເພິ່ນ. ໄປຢູ່ແລ້ວແນວໃດກໍຜິດ ແນວໃດກໍຜິດ ເຮົາກໍເມືອ. ເຮົາຫາເງິນໄດ້ແລ້ວກໍເຮົາຈ້າງລົດເມືອ. ຈ້າງລົດເມືອ ເທົ່າໃດເງິນ 300,000. ເມືອຮອດບ້ານເຮົາ. ແລ້ວກໍເລີຍໄປ ຂຶ້ນໄປນອນນຳຕົ້ນໄມ້ຕໍ່ ບາດນີ້ບໍ່ມີບ່ອນໄປ ແລ້ວ ບໍ່ມີບ່ອນໄປ ຂຶ້ນຕົ້ນໄມ້ ບາດນີ້. ແມ່ນ. ຕອນຫັ້ນແຫຼະເຂົາອ້າຍຫຼ້າເຫັນ. ຕອນນັ້ນແຫຼະບ່າວຫຼ້າເລີຍໄປເຫັນບາດນີ້. ແມ່ນ. ຄັນຖ້າເຮືອນແລ້ວ ຄັນແມ່ເພິ່ນຢູ່ພຸ້ນບໍ່ໄດ້ ກໍໃຫ້ເພິ່ນມາຢູ່ພີ້ນຳເນາະ. ໂດຍ. ຈັ່ງໃດເພິ່ນກໍເປັນແມ່ເຮົາຄືເວົ້າຫັ້ນແຫຼະ. ມັນຕັດກັນບໍ່ຂາດເດ້ ແມ່ລູກເນາະ. ໂດຍ. ຈັ່ງໃດກໍສູ້ໆ ເປັນກຳລັງໃຈໃຫ້ ບໍ່ຕ້ອງຄິດອີ່ຫຍັງຫຼາຍ ມີແຕ່ເຮັດໂຕໃຫ້ດີແຫຼະພໍ. ຊິຄິດຫຍັງຫຼາຍ ສ່ຳນີ້ບໍ່ຕາຍດອກ. ບໍ່ຕາຍ ໄປນອນກົກໄມ້ກໍນອນມາແລ້ວ ບໍ່ເປັນຫຍັງ. ແມ່ນ ບໍ່ເຫັນຊິຕາຍນະ. ເຄີຍອົດເຂົ້າຫຼາຍຈັກມື້? ກໍບາງເທື່ອກໍອາທິດໜຶ່ງ ສອງອາທິດພຸ້ນແຫຼະ ບໍ່ໄດ້ກິນ. ຕອນຢູ່ຕົ້ນໄມ້ຫັ້ນນະ? ແມ່ນ. ກິນຫຍັງຊະຕອນນະ? ໄປຫາກິນໝາກໄມ້. ບາງເທື່ອກໍໃບຕາວ ໃບຕິວແຖວໂຂງນີ້ບໍ່ເຫຼືອດອກ. ໂອ້ ແມ່ນອີ່ຫຼີນີ້ເວີຍ. ແມ່ນນັ້ນແຫຼະ. ໂອ້ ການເອົາໂຕລອດ. ຮົາຊິບອກໃຫ້ ບໍ່ຍາກ. ບໍ່ຫຍັງກໍກິນໝົດ. ຫຍັງກໍກິນໝົດ ຫາສະປູຫາສະປາແຖວຫ້ວຍແຖວຮ່ອງຍາມແລງ ແລ້ວກໍປີ້ງກິນ ຈີ່ກິນເປັນກະປູເປັນ ກໍບໍ່ຕາຍ ເອົາຕົວລອດ. ເຮັດຈັ່ງໃດມັນບໍ່ມີເນາະ. ແມ່ນ. ໄປສະປາແລ້ວກໍເອົາມາປີ້ງຈີ່ກິນ. ແມ່ນ. ນອນຢູ່ຕົ້ນໄມ້ນະ 3 ເດືອນບໍ່ ເຈົ້າເວົ້ານະ? ແມ່ນ. ໂອ້ ໄປນອນແນວໃດຢູ່ຕົ້ນໄມ້ນະ ງ່າງຢູ່ ຫຼືວ່າບັດກາງຄືນໄດ້ລົງມານອນຢູ່ລຸ່ມບໍ່? ນອນຢູ່ເທິງ. ໃຜເຮັດໃຫ້ເຈົ້າອັນງ່າໄມ້? ເຮັດເອງ. ນອນກໍນອນໃກ້ທາງຢູ່ເດ້ ແນວຄົນຊິຫຼຽວເຫັນ. ຄັນນອນໄກທາງຢ້ານບໍ່ມີຜູ້ເຫັນ. ແມ່ນ. ລາວເວົ້າມາກະເປັນຕາຟັງຢູ່ເດ້ພີ່ນ້ອງເອີຍ. ໃບແນວໃດມັນກິນໄດ້ລະກິນເບິດເລີຍນະ ແມ່ນບໍ່? ແມ່ນ. ບໍ່ກິນແຕ່ໃບອັນນີ້ນີ້ ຢ້ານມັນຕາຍ. ບໍ່ກິນໃບຫຍັງ? ໃບອັນນີ້ແຫຼະ. ໃບເໝືອດນີ້. ແມ່ນ. ອັນນີ້ເຂົາກິນກັບລາບກໍໄດ້ເດ້ ໃບອ່ອນ. ແມ່ນບໍ່? ແມ່ນ. ເອົາ ຂ້ອຍເຄີຍເຫັນອັນໃບເໝືອດແອນ້ອຍນີ້ ຂ້ອຍເຄີຍເຫັນຄົນກິນກັບລາບເຂົາ. ຂ້ອຍກໍບໍ່ເຄີຍກິນ ໄດ້ຍິນແຕ່ເຂົາເຈົ້າເວົ້າຫັ້ນນະ. ຢ້ານບັດວິດອັນນັ້ນຄາຍຖິ້ມນະ. ຊິບໍ່ຮູ້ ຂ້ອຍເຄີຍກິນແຕ່ຜັກສະມິກ ຜັກติ้ວ ຜັກຕ້າວນະ. ແມ່ນ ເຄີຍກິນ ກິນກັບລາບກັບກ້ອຍ ແຕ່ວ່າກິນດິບດອກ. ຄັນຜັກຕົວນີ້ລະເຊົາເດ້. ແຕ່ກິນດິບດອກຂ້ອຍກໍຍັງບໍ່ເຄີຍ. ອັນຕອນທີ່ອັນນັ້ນນະ ຫຼັກໆນີ້ຄືກິນຫຍັງ? ແບບກິນດຸກວ່າໝູ່ນະ ຕອນນອນກົກໄມ້. ໝາກເຂັງ. ແມ່ນ. ເອົາ ຊ່ວງໝາກເຂັງບໍ່ ຕອນເຈົ້າໄປນອນກົກໄມ້ນະ? ແມ່ນ. ກິນດິບນີ້? ບາງເທື່ອກໍເອົາມາຕົ້ມ. ເອົາໝໍ້ໃສ່ຕົ້ມ. ແຕ່ເຮົາຍັງມີຄອບຄົວແຕ່ກີ້ກໍໝາກເຂັງ ເຮົາກໍເຄີຍໄປປິດມາກິນຢູ່. ຢູ່ກັບພໍ່ກັບແມ່ແຕ່ກີ້ນະ? ແມ່ນ. ໂອ້ຍເນາະ ກິນໝາກເຂັງ ກິນຕົ້ມ ກິນຫຍັງ ກິນໄປຫັ້ນແຫຼະເນາະ. ກິນໄປ ພໍມີແຮງວ່າຊັ້ນຊະ. ໂດຍ ເຫັນບໍ່ ແຕ່ກີ້ກັບດຽວນີ້ກໍຕ່າງກັນເດ້ພີ່ນ້ອງ. ແຕ່ກີ້ຄືຄົນເຖົ້ານີ້ ຕອນເຂົາບໍ່ຫຼ້າໄປພໍ້ເພິ່ນແລກໆ ດຽວນີ້ກໍຄືຄົນແດ່ຕອນນີ້. ເອົາ ອັນບ່ອນເດີ່ນເຮືອນເຈົ້າແຕ່ກີ້ ເປັນໃຜເອົາຊະບັດນີ້? ມັນເປັນຂອງໃຜບັດນີ້? ເຮົາຂໍຢູ່ນຳເຂົາ. ບໍ່ແມ່ນດິນຂອງເຮົາເອງ. ແຕ່ຄາວພໍ່ແມ່ຢູ່ກໍຂໍຢູ່ນຳເຂົາ. ແມ່ນ. ອໍ ເວົ້າກັນໄປພີ່ນ້ອງເອີຍ. ອັນນີ້ຄືເລົ່າເລື່ອງອະດີດແຕ່ກີ້ອັນນີ້ເນາະ. ໂດຍ ແຕ່ວ່າມັນກໍແລ້ວມາແລ້ວ ນ້ອງເພິ່ນກໍເລົ່າໃຫ້ຟັງຫັ້ນນະ. ເລົ່າໃຫ້ຟັງ ລາວບໍ່ຂີ້ຄຸຍດອກ. ລາວເລົ່າໃຫ້ຟັງ. ແມ່ນບໍ່ວ່າເຄີຍໄປນອນໃນຖ້ຳໃນຫຍັງກະ? ແມ່ນຫັ້ນແຫຼະ ຢາກເບິ່ງກໍຊິພາໄປເບິ່ງ. ບ່ອນຖ້ຳນະ ຖ້ຳແບບໃດນະ ບ່ອນໄປນອນແຕ່ກີ້ຫະ? ມັນເລິກ ຖາມບ່າວຫຼ້ານີ້ ບ່າວຫຼ້າຮູ້. ໂອ້ ບ່າວຫຼ້າລາວເຄີຍເຂົ້າ? ລາວເຄີຍ ລາວພາລາວໄປຢູ່. ໂອ້ ບໍ່ຢ້ານງູຢ້ານຫຍັງບໍ່ ເຂົ້າໄປນອນ? ກໍຢ້ານຄືກັນ. ແບບວ່າແຕ່ກີ້ນີ້ຄ້າຍໆເຄິ່ງຄົນເຄິ່ງຜີແລ້ວນະນີ້. ແມ່ນ ໄປແບບບໍ່ໄດ້ຢ້ານຫຍັງ. ແມ່ນ. ກໍເລີຍເປັນດຶງໆດິງໆ ພີ່ນ້ອງເອີຍ. ລາວວ່າຢາກໄປລ້າງສະໝອງ ລາວລືມດີລາວວ່າ. ເອົາໂຊດາບໍ່ລ້າງ? ໂຊດາ. ບໍ່ວ່າຢາກລ້າງສະໝອງ ວ່າລືມດີໂພດ ວ່າຄວາມຈຳບໍ່ມີ. ດີແລ້ວແຫຼະເນາະ ອອກມາວິດທຸກວິດຍາກ ແລ້ວຜູ້ຫຼັກຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ວຍ ກໍມີແຕ່ຕັ້ງມົກຕັ້ງໃຈເຮັດ ໂດຍ ໃນສິ່ງທີ່ວ່າເພິ່ນຢາກໃຫ້ເຮົາເຮັດກໍເຮັດ. ເພິ່ນວ່າຢາກໃຫ້ເຮົາເຮັດຄົວກິນ ເຮັດໜຶ້ງເຂົ້າໜຶ້ງນ້ຳກິນເອງເນາະ. ດຽວຂ້ອຍເບິ່ງກ່ອນ ດຽວຊິຖາມເບິ່ງທາງແມ່ພອນເພິ່ນ ວ່າເພິ່ນຊິໃຫ້ຊື້ເຂົ້າມາໃຫ້ບໍ່ ຈັ່ງໃດ ແລ້ວກໍຈັ່ງຊິຊື້ມາໃຫ້ເດີ. ໂດຍ ຕອນນີ້ກໍໄປກິນພຸ້ນກ່ອນ ເພາະວ່າເຈົ້າເອົາເຂົ້າໄປໃຫ້ເພິ່ນໜຶ້ງເນາະ. ໂດຍ ຫຼາຍເຕີບບໍ່ ເຈົ້າເອົາໄປໃຫ້? ຫຼາຍເຕີບແລ້ວ ເຂົ້າເຄິ່ງສອບ. ໂອ້ ແຕ່ກໍຊິໝົດແລ້ວ. ດຽວຂ້ອຍຊິຖາມທາງແມ່ເພິ່ນ ຊິຊື້ມາໃຫ້ຈັກ 9 ໂລ 10 ໂລໄປກ່ອນເນາະ. ໂດຍ ໃຫ້ໜຶ້ງກິນ ໜຶ້ງກະພໍກິນຫັ້ນແຫຼະເຮີ້ຍ ບໍ່ແມ່ນວ່າ ແຕ່ໝໍ້ແມ່ບຸນເກີດ. ເຂົາຊື້ເດີກະຕຸກອັນນີ້. ເກັບແມ່ເບີຍ ຄັນເຂົາຊື້ ເຂົາຊື້ໂລ ເກັບແມ່ ເຈົ້າເກັບໄວ້ແລ້ວຖາມເຂົາເຈົ້າວ່າຊື້ໂລເທົ່າໃດ ເຈົ້າເກັບໂລດນີ້ ຂວດນີ້ ຖາມເພິ່ນວ່າເພິ່ນຊື້ໂລເທົ່າໃດເດີ. ກໍປະມານຢູ່ໂລ 10 ປາຍ. ຫາກຊິແມ່ນຢູ່ໄທນີ້ໂລ 10 ກວ່າບາດ ແຕ່ຢູ່ບ້ານເຮົາບໍ່ຮູ້ວ່າໂລເທົ່າໃດ. ລອງຖາມເຂົາເຈົ້າ ເຈົ້າເກັບໂລດນີ້ຂວດ ຈຸກິນນ້ຳກິນຫຍັງ ໃຄກວ່າຈູດຖິ້ມ. ແມ່ນບໍ່? ແມ່ນ ໄດ້ຊື້ ເອົາ ໄດ້ຊື້ຂະໜົມກິນຍອມ ຊື້ປາແດກແປ້ງນົວແລ້ວເຮີ້ຍ ບາງເທື່ອຂາຍໄດ້ 10 ພັນ 20 ພັນ ບໍ່ໄດ້ລົງທຶນຫຍັງ. ໃສ່ຂີ້ດິນໄປນຳໃຫ້ມັນໜັກ. ເອີ ອັນນັ້ນເຂົາເອີ້ນຂີ້ໂກງ. ຂີ້ໂກງ. ເພິ່ນຍັງວ່າຊື້ກິນບໍ່ເບິດ ຄົດກິນບໍ່ດົນ ເພິ່ນວ່າ. ຂີ້ໂກງໄດ້ກິນໄດ້ບໍ່ດົນ ເພິ່ນວ່າ. ຄາວດຽວເຂົາທັນຕາຍ. ເທື່ອໜ້າກໍເຂົາຮອດບໍ່ຊື້ພຸ້ນແລ້ວ ຂ້ອຍຊິຈັບເຈົ້າຫັ້ນຕິ ໂກງເຂົາ. ໄປຊະ ດຽວຈັ່ງໃດກໍດີໃຈນຳທາງນ້ອງອາເບີຍເນາະ ທີ່ວ່າໄດ້ທຸກສິ່ງທຸກຢ່າງ ພີ່ນ້ອງເອີຍ ລຸ້ນກັນໄປນຳກັນ. ຈັ່ງໃດສຳລັບຄລິບນີ້ ສະບຸນຊິຈົບກ່ອນເນາະ. ສະບາຍດີເບີຍ. ສະບາຍດີ. ໂດຍ ສະບາຍດີ. ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍເອົາຖ່ານມາໃຫ້ທາງນ້ອງອາເບີຍຫັ້ນແຫຼະ. ຂອບຄຸນຂອບຄຸນທາງເອື້ອຍພອນຫຼາຍໆເດີເນາະ ທີ່ວ່າໄວ້ວາງໃຈ. ພີ່ນ້ອງເອີຍ ຄຶ້ມຟ້າສະໜ້າຝົນມາອີກແລ້ວ ຜູ້ຕົກແລ້ວທາງໜ້າ. ຜູ້ທາງນັ້ນຕົກແລ້ວ ແຕ່ທາງນີ້ຍັງບໍ່ທັນໄດ້ຕົກ ທາງນີ້ ຫຼືວ່າທາງໃດເນາະທີ່ຕົກນີ້ ຝົນນີ້ກໍໄດ້. ຈັ່ງໃດສຳລັບຄລິບນີ້ ຂໍຕົວອຳລາພາຈາກໄປກ່ອນ ພໍ້ກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສຳບາຍດີ.